ອາດຈະຊິເລີຍແມ່ນບໍ່? ຕອນນີ້ກະຖືໄດ້ວ່າກຳລັງເລີ່ມເດີນທາງສູ່ເສັ້ນທາງແຫ່ງທໍລະຫົດເນາະ. ມື້ນີ້ເປັນມື້ວັນທິດ ວັນທີ 26 ກຽມພ້ອມທີ່ຈະລົງສູ່ສະໜາມ 30 ປາຍຮອບ 31 ຮອບ ອ້າຍຫວຽດດອກ 31 ຮອບ ອ້າຍຫວຽດຄົນດຽວ. ພິລຶກແທ້. ແລ້ວດຽວຈັກໜ້ອຍເຮົາຊິໄປເບິ່ງເສັ້ນທາງວ່າເສັ້ນທາງໃນມື້ນີ້ເນາະ ແບບຝົນຕົກຕັ້ງແຕ່ມື້ວານນີ້ແຫຼະ ກໍບໍ່ຮູ້ວ່າທາງຊິເຊາະປານໃດ ແລ້ວກະໄປເຈີກັນເສັ້ນທາງຕໍ່ໄປ. ດຽວໄປເບິ່ງວ່າເປັນຈັ່ງໃດ. ກົບເພິ່ນວ່າ ມື້ນີ້ເອົາຈັກສີ່ຮອບເພິ່ນນະ. ອໍ ຫຍ້າຂຽວແທ້. ຊິໄປໃຫ້ໄດ້ສາມຮອບກ່ອນ. ມື້ນີ້ຊິພາຂຶ້ນເກັບເກນ 1000 ທີ່ໃກ້ນະຄອນຫຼວງທີ່ສຸດລະ ກະພູພະນັງຄືເກົ່າ. ເກັບເກນ 1000 ກະຊິປະມານສາມຮອບ ແຕ່ເຮົາຄິດວ່າໜ້າຈະ ບໍ່ແນ່ໃຈວ່າເຮົາຊິເອົາສາມ ຫຼືວ່າສີ່ເນາະ ຕ້ອງເບິ່ງແຮງກ່ອນ. ມື້ນີ້ອາກາດຖືວ່າດີຫຼາຍ ອາກາດດີ ຊຸ່ມໆ ເພາະມື້ວານຝົນຕົກ. ໂອເຄ ເຮົາຊິຂຶ້ນຮອບທຳອິດ. ໂອເຄ ຮອບທຳອິດ 23 ນາທີ ໂຄດເມື່ອຍ. ລອດຢູ່ບໍ່? ພໍເດີ ຢາກຮອບເຮັດເບ. ຮະ ຮອບດຽວ ກໍເມືອແລ້ວແມ ຕອນນັ້ນ. ນີ້ຄົບຄົນລະ ກຳລັງຊິລົງລະ ຫ້າຄົນ ຫົກຄົນ. ເອີ ເຮົາກໍລືມຖ່າຍເລີຍ. ມາກັບອັນນີ້ກໍ ເຈົ້າຂອງເພຈຫຍັງວະ ລືມຊື່ ທ່ຽວທົ່ວທີບ ໄປໄລ່ເດຊີຕະຫຼອດຢູ່ຕິກຕັອກ. ບໍ່ມີພັກເລີຍ ຂຶ້ນມາເລີຍແມ່ນບໍ່? ເຈົ້າປ່າເບສາມຂາ. ແມງຫຍັງວະສູ ກັດເຫັບແມງຫວະ? ດຳມັນນະ ຖືກເບິດແລ້ວຢູ່ນີ້. ໂຫດແທ້ ຍັງບໍ່ລົງຮອດພື້ນ ເຮົາຂຶ້ນມາລະ. ເຮັດໄດ້ນີ້ເຮົານີ້ ຊິລອດຢູ່ບໍ່? ເຮົາຖືວ່າຊ້າກວ່າໝູ່ເນາະ ແຕ່ວ່າເຮົາຄ່ອຍໆໄປ ເຮົາອ່ອນ ອອກໄປຫາຍໃຈກ່ອນ. ເອົາລົງລະ ລົງແລ້ວ ລົງແລ້ວແຫຼະ ເມືອແລ້ວນີ້. ໂອ້ຍ ກໍ ບໍ່ມີເດ້ ມີ ມີວ່າຊິມາ ແລ້ວມີຕົວະ ມີບໍ່ມາ. ໂອ້ຍ ລົມກັນໄປວຽກແລ້ວ ເອີ ລົງມາໃຊ້ເວລາ 20 ນາທີເນາະ ປະມານ 19 ນາທີ ໄວເຕີບ ຖືວ່າໄວຜິດປົກກະຕິ. ອອກມາຫາຍໃຈໜ້ອຍໜຶ່ງ ແລ້ວຂຶ້ນໄປ ມອງລົງ ຄວາມທໍລະມານຮອບທີສອງກຳລັງຊິຂຶ້ນ. ຕອນນີ້ 1 ຊົ່ວໂມງ 1 ນາທີ ໄປ ໄປ. ເຈົ້າຈັກຮອບຢູ່ມື້ນີ້? ປະມານນີ້ແຫຼະ ຮອບນີ້ແຫຼະ. ເບິ່ງ ເບິ່ງໄງ ເອົ້າ ແຄ່ 30% ຂອງອັນ ໄປອ່າງນ້ຳໃດ ອ່າງນ້ຳຊິໄປຢູ່ຫວາ? ໄປຕິ ໄດ້. ໂອ້ ລາວກິນກາເຟເບິດສາມຈອກແລ້ວ. 27 ນາທີ ຊ້າກວ່າເກົ່າ 4 ນາທີ ພັກເມື່ອຍແຮງ ຊິບໍ່ລອດຮອບສາມ ຮອບສອງຊ່ຳນີ້ ເມື່ອຍແທ້ວະ ບໍ່ລອດແລ້ວນີ້ ສອງຮອບ ຫາຍໃຈປາລະ. ເຂົາກໍບໍ່ຍອມລົງກ່ອນເນາະ ເຂົາກໍຖ້າໃຫ້ເຮົາລົງພ້ອມ. ກູເມື່ອຍຫາມນີ້ ຮອດແລ້ວ ເຢ້ ໃນທີ່ສຸດ ຮອດກ່ອນໝູ່ ເກັ່ງແຫຼະ ຮອດກ່ອນໝູ່ເລີຍ. ສອງຮອບ ສາມຮອບຕິ ຮອບໜຶ່ງກໍພໍແລ້ວ. ໄປ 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 ລົງບັດນີ້. ນີ້ອາກາດຄ່ອນຂ້າງຊື້ນ ແລ້ວມັນເອົ້າເນາະ ເຫື່ອອອກຫຼາຍແຮງມື້ນີ້. ໜ້ອຍດຽວ ອີກໜ້ອຍດຽວ ໜ້ອຍດຽວຮອດແລ້ວ. ໂອ້ຍ ໜ້າບູດແທ້. ໜ້ອຍດຽວ ໜ້ອຍດຽວ ໜ້ອຍດຽວແທ້ໆ ບັດນີ້ນະ. ຮອບສອງນີ້ລົງໄດ້ໄວ ແລ້ວກໍບໍ່ເມື່ອຍ ເພາະວ່າລົງນີ້ບໍ່ປານໃດເນາະ ມັນແລ່ນໄດ້ ແລ້ວກໍມີແຕ່ຄວບຄຸມຕີນເນາະ ບໍ່ໄດ້ໃຊ້ແຮງກ້າມເນື້ອຫຼາຍປານໃດ ຄວບຄຸມຕີນ ແລ້ວກໍບໍ່ໃຫ້ມັນພິກ ລົງໃຫ້ຖືກທ່າວິທີເນາະ ກໍໂອເຄລະ. ເອີ ພັກແປັບໜຶ່ງ ດຽວອາດຈະຂຶ້ນອີກຮອບໜຶ່ງ. ຄິດວ່າຕອນນີ້ເກນໄດ້ຢູ່ 550 ຍັງກາຍເຄິ່ງມາໜ້ອຍດຽວ ກໍຈະເອົາ 1000. ອີກຮອບໜຶ່ງຊິພໍບໍ່ບຸນີ້ ແຕ່ວ່າແຮງຄືຊິເກືອບບໍ່ລອດລະ ຮອບສອງ ລອງເບິ່ງ. ຊິພະຍາຍາມຂຶ້ນອີກຮອບໜຶ່ງ ຄິດວ່າໄດ໋ ເບິ່ງຕົວຈິງວ່າຊິຂຶ້ນໄດ້ບໍ່. ດຽວພັກເມື່ອຍແປັບໜຶ່ງກ່ອນ. ທຳອິດວ່າຊິພັກເມື່ອຍເນາະ ແຕ່ວ່າປ່ຽນໃຈລະ ຊິຂຶ້ນແບບຊ້າເອົາ ຄ່ອຍໆຍ່າງແບບບໍ່ພັກ ແຕ່ວ່າຊິຂຶ້ນເລີຍ ຍ່າງໄປເລື້ອຍໆ ແລ້ວກໍພັກຕາມທາງເອົາ. ຄັນເມື່ອຍບໍ່ໄຫວແລ້ວກໍຊິຢຸດພັກຫັ້ນນະ ເພາະວ່າສອງຮອບແລ້ວເຮົາແບບແທບບໍ່ພັກ ແບບຂຶ້ນຊ້າແຕ່ວ່າໄປເລື້ອຍໆ ແຕ່ບັດນີ້ຊິແບບຢຸດພັກຕາມທາງທີ່ເມື່ອຍ ປະມານວ່າ 10 ນາທີພັກເທື່ອໜຶ່ງ ຊິເບິ່ງຕາມແຮງເນາະ. ໂອເຄ ເລີ່ມຂຶ້ນຮອບທີສາມ ຂຶ້ນມາໄດ້ຮອດປະມານ 100 ເນາະ ປະມານໜຶ່ງສ່ວນສາມ ຫຼືກາຍໜຶ່ງສ່ວນສາມມາໜ້ອຍໜຶ່ງ. ຂໍພັກໜ້ອຍໜຶ່ງ ຊ່ວງນີ້ຮອບທີສາມນີ້ ເພາະວ່າແຈບແຕ່ຮອບທີສອງ. ເກນຫາກໍໄດ້ 650 ເນາະ ຂຶ້ນຮອບນີ້ກໍຊິໄດ້ໝ່ອງ 800 ຄິດວ່າປະມານນັ້ນ. ຍັງບໍ່ໄດ້ຮອດ 1000 ເນາະ ດຽວຕ້ອງຂຶ້ນກ່ອນ ແລ້ວກໍລົງໄປແລ້ວເບິ່ງວ່າຊິຂຶ້ນມາໄດ້ອີກບໍ່ ວ່າເຫຼືອເທົ່າໃດແລ້ວ. ຄັນເຫຼືອໜ້ອຍກໍຊິຂຶ້ນມາສ່ຳເກນໃຫ້ມັນໄດ້ຕາມເປົ້າ ແລ້ວກໍຊິໂອເຄ ແຕ່ວ່າຂໍຂຶ້ນຮອບນີ້ກ່ອນ ເຫຼືອປະມານສອງໃນສາມ. ຮອບທີສາມ ເວລາ 34 ນາທີ ໂຄດເມື່ອຍ ພັກຫຼາຍ ພັກສອງສາມບ່ອນ ນີ້ພໍລະ. ໄດ້ລົງຢູທູບບໍ່ນີ້? ຮະ? ໄດ້ລົງຢູທູບບໍ່? ລົງ. ໂອ້ຍ ລາວນັອກຮອບສາມເລີຍ ເຮົາຍັງບໍ່ໄປຮອດໃສບາດນີ້ ລາວມາສາມຮອບ. ເມື່ອຍ. ເຮົາຍັງບໍ່ຮອດໃສບາດນີ້ ລາວສາມຮອບລະ. ອັນຕະລາຍຫຼາຍມື້ນີ້ ຮ້ອນຫຼາຍ ແລ້ວກະແມງໄມ້ຫຼາຍ ກັດຄັນໝົດໂຕ ເຫື່ອກໍອອກຫຼາຍ. ນີ້ເທບໂຈ້ນີ້ເຫັນບໍ່? ເທບໂຈ້ ຊ້ອມໂຫດເດ້ນີ້. ພຸ້ນນະ. ເອົາຊ້ອມໄປລົງ 100K ແມ່ນບໍ່? ນີ້ ຜູ້ນີ້ຫຼວງພະບາງ 100K ທ້າຍປີ. ລົງກັນທີ່ສະໜາມ. ຕົວຕຶງແມ່ນບໍ່? ຕົວຕຶງ. ທັອບອີລິດ. ຢຽດຂາຍກັນ ແຂ່ງກັນຢຽດຂາຍກັນ. ບໍ່ຮູ້ວ່າກົບກັບປາເກີກັບເບມັນຊິຂຶ້ນມາບໍ່? ແຕ່ວ່າເຮົາຊິລົງແລ້ວບໍ່ໄຫວ ແມງໄມ້ຕອມແຮງໂພດ ຖ້າດົນລະ. ສີ່ເລີຍ. ສີ່ແລ້ວເນາະ. ໄດ້ຫວາ? ໄດ້. ເຂົານັບຫວາ? ນັບຕົວະ ບໍ່ຕ້ອງເປີດໂມງໃຫ້ເຂົາເບິ່ງ. ເນາະ ສີ່ໄດ້ເຫຼືອ ບາງເທື່ອຊິຂຶ້ນໃຫ້ມັນໄດ້ 1000 ຫັ້ນນະ ລົງໄປມັນໄດ້ 900 ແລ້ວຂຶ້ນອີກ 100. ໄດ້ 900. ແມ່ນ ໄດ້ 800 ປາຍ ຊິຂຶ້ນໃຫ້ມັນໄດ້ 1000 ບໍ່ຂຶ້ນມາຈຳນີ້ອີກຮອບສຸດທ້າຍນະ. 100 ຫັ້ນຊິມາບໍ່ຮອດແລ້ວ ສາຍໄຟກໍຮອດແລ້ວ. ເອີ ແຖວໆນັ້ນແຫຼະ. ເອົາ ສີ່ຫວາ? ເອົາ 1000 ແລ້ວອອກຕິ. ເອີ ມາ ເທົ່າໃດແລ້ວນີ້? 800 ປາຍ. 800 ເທົ່າໃດຂອງເຈົ້າ? 807. ຂອງຂ້ອຍ 803. ເອີ ເຈົ້າໄດ້ໄປເກັບທາງນອກແລ້ວເນາະ. ຍັງເລີຍໄດ້ ເອີ ໂອເຄ ຊິຂຶ້ນມາເອົາ 1000 ຄືກັນ ຂຶ້ນມາອີກໜ້ອຍໜຶ່ງໃຫ້ມັນໄດ້ 1000. ຄິດວ່າໃກ້ແລ້ວ ໃກ້ແລ້ວ ອີກໜ້ອຍດຽວ. ໃກ້ແລ້ວເນາະ ຫັ້ນໃກ້ຊິເປັນລົມແລ້ວ. ໃກ້ອີ່ຫຼີເດ້ ຂຶ້ນຮອດນີ້ກໍແມ່ນແລ້ວນີ້. ແມ່ນ. ງາມຢູ່ຫວາ? ສຸດຍອດແຫຼະ. ສົມເມື່ອຍເນາະ. ແມ່ນໆ ເຮົາເຄີຍມາຫວາ? ຄັກໆໆ ເວົ້າແທ້. ແທ້. ລົງທາງໃດ? ມາທາງຫຍັງກໍບ່ອນທີ່ເຂົາເຈົ້າເຮັດອັນແຄມປິງຫັ້ນນະ ແລ້ວກໍໄປແຖວອ້ອມແຖວນັ້ນ ບໍ່ມີທາງໄປ. ເອີ ບໍ່ຮູ້ທາງອອກມາຫາເບິ່ງນີ້. ມັນມີແຕ່ນ້ຳ ຊິພາກັນລອຍກັນ. ພຸ້ນຕາ ໂອ້ຍ ໄປໆໆ. ຕອນນີ້ເນາະ ລົງມາຮອບທີສາມລະ ເກນມີແຕ່ 831 ຄືຊິໄດ້ຂຶ້ນໄປອີກ ໄປເກັບອີກ 170 ເນາະ. ພັກກ່ອນແປັບໜຶ່ງ. ໂອ້ ລົງກໍເມື່ອຍເວີຍ ລໍຢູ່ຫວາ. ເຮົາຊິບໍ່ພັກດົນເສຍເວລາເນາະ ຊິຄ່ອຍໆໄປເລີຍ. ເຫຼືອອີກປະມານ ຕອນນີ້ 836 ເນາະ ເຫຼືອປະມານ 164 ແມັດເນາະ 164 ແມັດ. ຂຶ້ນໄປໃຫ້ມັນໄດ້ 164 ກໍຊິລົງມາພໍເລີຍ. ໂອເຄ ເກັບໃຫ້ມັນໄດ້ເກນ 1000 ຕາມເປົ້າເນາະ. ໂອເຄ ເລີ່ມເນາະ ເກັບແບບຄ່ອຍໄປ ເພາະວ່າແຮງກໍບໍ່ຫຼາຍລະຕອນນີ້. ນ້ຳກໍເຫຼືອໜ້ອຍເຕັມທີ່. ໄປໃຫ້ມັນໄດ້ຈົບພາລະກິດເນາະ ເກືອບບໍ່ລອດ. ແຕ່ວ່າຈັກຊິໄປຮອດບໍ່ ເພາະວ່າອາດຈະຍາກໜ້ອຍໜຶ່ງ. ຄ່ອຍໄປ ໂອເຄ ເລື້ອຍໆ. ເຕັມແລ້ວ ເອີ ຮອບອີກ 150. ໂອເຄ ໂອເຄ ຊິຂຶ້ນອີກ 100 ແລ້ວຊິລົງແລ້ວ. ຂຶ້ນໄປຮອດນີ້ນະ ໝ່ອງອັນແລ້ວສາຍໄຟກໍລົງເລີຍ. ແລ້ວເກັບຢູ່ນອກຕື່ມ 30-40 ກໍໂອເຄລະ. ນ້ຳດື່ມເຮົາໝົດລະ ແຕ່ເຮົາຍັງມີເກນອີກ 100. ທາງນີ້ໃກ້ສຸດແລ້ວແມ່ນບໍ່? ແມ່ນ. ທາງນີ້ໃກ້ສຸດ. ມັນມີອີກທາງໜຶ່ງທີ່ທາງໄປທາງພຸ້ນແມ່ນໄກແມ່ນບໍ່? ມັນບໍ່ມີທາງລົງ. ບໍ່ມີທາງລົງ. ເອົາແມ່ນບໍ່? ເຫັນໄໝ? ທາງຕູບ. ອີກວ່ານີ້ ໜ້ອຍໜຶ່ງ. ເອົາໄປກິນເຂົ້າ. ຊ້ຳຊື່ໆ ຊ້ຳໜ້ອຍໜຶ່ງ. ເກນເຫຼືອປະມານ 32 ເນາະ ແຕ່ຊິໄປເກັບຢູ່ລຸ່ມເອົາ. ບໍ່ໄຫວລະ ເມື່ອຍແຮງ ນ້ຳບໍ່ມີອີກ. ໂອເຄ ລົງເລີຍເນາະ ເມື່ອຍກໍອົດເອົາ ເຂົ້າມາຍັງອົດໄດ້. ລົງມາແລ້ວ ອັນນີ້ມາເກັບອີກທາງລຸ່ມປະມານ 30 ປາຍເນາະ. ຄ່ອຍກ່ອນນະ ກ່ອນຮອດເວວກໍໜ້າຈະຮອດແລ້ວເນາະ ຄິດວ່າຄ່ອຍລະ 5 ຄ່ອຍລະ 10 ໜ້າຈະໂອເຄ ບໍ່ຂາດນ້ຳຫຼາຍ. ເກນ 1000 ຕາມເປົ້າໝາຍ ເກືອບບໍ່ລອດ ຈົບໄປແລ້ວ.